ວັນທີ 26 ກຸມພານີ້, ແຂວງບໍ່ແກ້ວໄດ້ຈັດກອງປະຊຸມສະຫຼຸບວຽກງານການເງິນປະຈຳປີ 2025 ໂດຍການເປັນປະທານຂອງທ່ານ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍ່ແກ້ວ, ມີບັນດາທ່ານຫົວໜ້າ, ຮອງຫົວໜ້າພະແນກ, ພາກສ່ວນທີ່ກ່ຽວຂ້ອງຂອງຂະແໜງການເງິນ, ຕາງໜ້າຈາກຫ້າເມືອງ ແລະ ພະນັກງານວິຊາການເຂົ້າຮ່ວມ. ໃນນີ້ ທ່ານ ສີສຸກ ຄູນວິທອງ ຫົວໜ້າພະແນກການເງິນແຂວງ ໄດ້ຜ່ານບົດສະຫຼຸບຕີລາຄາຄືນຜົນການຈັດຕັ້ງປະຕິບັດວຽກງານການເງິນໃນໜຶ່ງປີຜ່ານມາ, ເຊິ່ງຊອກໃຫ້ເຫັນດ້ານດີດ້ານອ່ອນ ເພື່ອພ້ອມກັນປຶກສາຫາລືຊອກຫາວິທີແກ້ໄຂ, ໂດຍສະເພາະການເກັບລາຍຮັບບໍ່ຄົບຖ້ວນ, ເກັບແລ້ວບໍ່ມອບ, ຮົ່ວໄຫຼໃນຫຼາຍຂອດຫຼາຍຂັ້ນຕອນ, ເກັບລາຍຮັບບໍ່ສົມຄູ່ກັບທ່າແຮງບົ່ມຊ້ອນທີ່ມີ, ບັນຫາການລະເມີດວິໄນການເງິນ, ການອັດຊ່ອງວ່າງການຮົ່ວໄຫຼ, ການຂຸດຄົ້ນທຸກແຫຼ່ງລາຍຮັບໃໝ່ ແລະ ຜ່ານທິດທາງແຜນການຈະສຸມໃສ່ແຜນການປະຈຳປີ 2026 ໃຫ້ມີການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ແກ້ໄຂບັນຫາໜີ້ສິນສາທາລະນະ, ແບ່ງຄວາມຮັບຜິດຊອບໃຫ້ອົງການປົກຄອງທ້ອງຖິ່ນ ຕິດພັນກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ເພື່ອແນໃສ່ໃຫ້ເມືອງສາມາດກຸ້ມຕົນເອງທາງດ້ານລາຍຈ່າຍບໍລິຫານດີຂຶ້ນກວ່າເກົ່າ ແລະ ເພື່ອພ້ອມກັນຄົ້ນຄວ້າກົນໄກການຈັດຕັ້ງປະຕິບັດໃຫ້ສອດຄ່ອງກັບສະພາບຄວາມເປັນຈິງ ແລະ ຮັບປະກັນໃຫ້ເມືອງເກັບລາຍຮັບໄດ້ຫຼາຍກວ່າປີຜ່ານມາ. ໃນກອງປະຊຸມ, ຄະນະຮັບຜິດຊອບຍັງໄດ້ຜ່ານຮ່າງການຈັດເກັບລາຍຮັບດ້ານວຽກງານການເງິນປະຈຳປີ 2025 ເຊິ່ງມີຫຼາຍດ້ານມີອັນພົ້ນເດັ່ນ, ໂດຍສະເພາະການຈັດເກັບລາຍຮັບຂອງສູນກາງ ແລະ ທ້ອງຖິ່ນຢູ່ແຂວງບໍ່ແກ້ວ ສາມາດປະຕິບັດໄດ້ 900 ກວ່າຕື້ກີບ. ໃນນັ້ນ, ການຈັດເກັບລາຍຮັບທ້ອງຖິ່ນປະຕິບັດໄດ້ 350 ກວ່າຕື້ກີບ, ຖືວ່າລື່ນຄາດໝາຍ ແລະ ໄດ້ເອົາໃຈໃສ່ຂຶ້ນບັນຊີຫົວໜ່ວຍທຸລະກິດໃຫ້ເຂົ້ານຳໃຊ້ລະບົບແທັກລິດສຳເລັດ 100% ແລະ ທິດທາງແຜນການປີ 2026 ຈະສູ້ຊົນຈັດເກັບລາຍຮັບຂອງສູນກາງ ແລະ ທ້ອງຖິ່ນໃຫ້ໄດ້ 960 ກວ່າຕື້ກີບ, ໃນນັ້ນຂອງແຂວງໃຫ້ໄດ້ 340 ກວ່າຕື້ກີບ, ການປະຕິບັດລາຍຈ່າຍທັງໝົດໃຫ້ໄດ້ 670 ກວ່າຕື້ກີບ. ນອກນີ້ຍັງຜ່ານຄຳແນະນຳກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດປະຈຳປີ 2026 ຂອງແຂວງບໍ່ແກ້ວ, ເຊິ່ງຈະຊຸກຍູ້ລວມຍອດຜະລິດຕະພັນພາຍໃນຂະຫຍາຍຕົວໃຫ້ບັນລຸ 5%. ໃນກອງປະຊຸມ, ບັນດາຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດເຫັນກ່ຽວກັບການຈັດຕັ້ງປະຕິບັດວຽກງານການເງິນ, ເຊິ່ງຍົກໃຫ້ເຫັນດ້ານດີ, ບັນຫາຂໍ້ຄົງຄ້າງ, ຄວາມຫຍຸ້ງຍາກດ້ານຕ່າງໆ, ຂອດການປະສານງານ, ການໃຫ້ການຮ່ວມມື, ບັນຫາການຈັດເກັບລາຍຮັບບໍ່ໄດ້ຕາມແຜນ, ບັນຫາການລັກລອບນຳເຂົ້າສິນຄ້າ, ສິນຄ້າເຖື່ອນ, ຂອດການຈັດຕັ້ງປະຕິບັດບາງດ້ານຍັງບໍ່ທັນກົມກຽວ, ການຈັດຕັ້ງປະຕິບັດທີ່ແອບແຝງບໍ່ສອດຄ່ອງທີ່ມີການຫຼົບຫຼີກ, ຫຼຸດຜ່ອນການເສຍພາສີອາກອນທີ່ມີຜົນກະທົບຕໍ່ການຈັດເກັບລາຍຮັບເຂົ້າງົບປະມານ, ເພື່ອແລກປ່ຽນປຶກສາຫາລືຫຼາຍວິທີການ, ມາດຕະການແກ້ໄຂບັນຫາດັ່ງກ່າວ, ແນໃສ່ເຮັດໃຫ້ການຈັດຕັ້ງປະຕິບັດແຜນການວຽກງານການເງິນປະຈຳປີ 2026 ໃຫ້ບັນລຸຕາມແຜນທີ່ວາງໄວ້.